ຢູ່ເປັນໂສດມານານ ເຈີຜູ້ຊາຍທີ່ຖືກໃຈ ກໍເລີຍຕັດສິນໃຈເລີ່ມຕົ້ນກັບຄົນໃໝ່ ເພື່ອວ່າຈະໄດ້ມີເພື່ອນຄຸຍແກ້ເຫງົາ ເພາະວ່າລູກເຂົາໂຕແລ້ວ ເຂົາກໍໄປທຳງານ ແຍກໂຕອອກໄປ ໄປຫາເງິນທຳງານ ກໍສົ່ງເສຍແມ່ເຢຍຕະຫຼອດ ຢູ່ຕະຫຼອດ. ແລ້ວຄືແບບວ່າຕົວເອງໄດ້ເລີ່ມຕົ້ນກັບຜູ້ຊາຍຄົນໃໝ່ແລ້ວຈັ່ງຊີ້ເນາະ ຊີວິດກໍດີ ສ່ວນເງິນໃຊ້ຈ່າຍໃນແຕ່ລະວັນ ລູກກະສົ່ງມາໃຫ້ທຸກເດືອນ ທຸກເດືອນ ໃຊ້ຊີວິດແບບມີຄວາມສຸກຢູ່ຕະຫຼອດກັບຜົວຄົນໃໝ່. ຜົວຄົນໃໝ່ຈະອາຍຸນ້ອຍກວ່າ ເປັນລຸ້ນພີ່ຂອງລູກຕົວເອງນີ້ປະມານ 5 ປີ ຊຶ່ງກະຫ່າງກັບຕົວເອງປະມານ 15 ປີ ດ້ວຍໄວ ດ້ວຍອາຍຸກໍຄື ໂອ້ ອາຍຸຫຼາຍ ຜູ້ເປັນເມຍເນາະ ແຕ່ວ່າເຮັດຈັ່ງໃດ ກໍວ່າດ້ວຍຄວາມຮັກ ເຂົາຊອບຜູ້ຍິງທີ່ອາຍຸມາກກວ່າ ຕົວເອງກໍໄປໄດ້ນະ ອາຍຸນ້ອຍ ຖ້າເກີດວ່າເຂົາເປີດໃຈຮັບໄດ້ ກໍບໍ່ມີບັນຫາ ຕ່າງຄົນກໍເລີຍແບບວ່າແຮັບປີເອັນດິງ ຢູ່ນຳກັນ ມີຄວາມສຸກຈັ່ງຊີ້. ພໍວັນໜຶ່ງລູກກັບມາທ່ຽວບ້ານ ເປັນຊ່ວງວັນຢຸດເທດສະການປີໃໝ່ ເປັນປີໃໝ່ ເປັນສົງການເນາະ ລູກສາວກໍຢຸດງານ ຢຸດງານກໍເລີຍແບບວ່າ ບໍ່ໄດ້ເຈີແມ່ນານແລ້ວ ເພາະວ່າເຄີຍກັບຊ່ວງສົງການ ປີໃໝ່ຈັ່ງຊີ້ ກໍຢາກກັບ ຮອດແລ້ວກໍຢາກກັບ ຄິດເຖິງແມ່ຈັ່ງຊີ້ເນາະ ບາງຄັ້ງບາງທີກໍລາກັບຈັ່ງຊີ້ ເປັນວັນຢຸດ ເປັນວັນຢຸດ ເຂົາຢຸດໃຫ້ພະນັກງານຈັ່ງຊີ້ເນາະ ລູກສາວກໍກັບມາຢູ່ ມາຢ້ຽມແມ່ຢູ່ບ້ານ ກໍຮູ້ແຫຼະວ່າແມ່ນະມີຜົວແລ້ວຈັ່ງຊີ້ ເນື່ອງຈາກວ່າຄອງໂສດມານານ ພໍ່ເສຍຊີວິດໄປຈັ່ງຊີ້ ກໍຄອງໂສດມານານ ຢູ່ຈັ່ງໃດບຸ ຢູ່ດີໆກໍມາເຈີຄົນທີ່ຖືກໃຈ ເພິ່ນກໍເລີຍມີຜົວໃໝ່ຈັ່ງຊີ້ນະ. ລູກກັບມາ ຄືຄົນທຳງານໃນເມືອງເນາະ ສວຍ ແຕ່ງຕົວໝັ້ນໃຈ ເຊັກຊີວ່າຊັ້ນເຖາະ ດູດີ ເທິງຂາວເທິງສວຍ ຫຸ່ນນີ້ແບບ ໂອ້ຍ ຍັງກະນາງແບບ ລູກສາວກໍງາມຄັກ ກັບມາ ແມ່ກໍດີໃຈຂະໜາດ ເພາະວ່າປີລະຄັ້ງຊິໄດ້ເຈີກັນເນາະ ມັນເປັນຊ່ວງເທດສະການເທົ່ານັ້ນ ສຳລັບຄົນທຳງານ ກໍຊິໄປໆມາໆຫາກັນທຸກເດືອນມັນກໍບໍ່ໄດ້ ຄິດຮອດກໍໂທເອົາ ລັກສະນະນີ້ນະ ໂທຫາກັນເອົາ. ພໍລູກກັບມາເນາະ ກັບມາເຖິງບ້ານຈັ່ງຊີ້ ແມ່ກໍຕ້ອນຮັບຢ່າງດີ ແລ້ວກໍໂດຍສະເພາະພໍ່ລ້ຽງນັ້ນເອງເນາະ ກໍທຳຄວາມຮູ້ຈັກກັນ ຄືແບບວ່າເຂົ້າກັນໄດ້ດີ ຍິ້ມແຍ້ມແຈ່ມໃສ ພູດຄຸຍກັນ ຖືວ່າເຂົ້າກັນໄດ້ດີ ເພາະວ່າຕັ້ງແຕ່ແມ່ເອົາຜົວນີ້ ລູກຍັງບໍ່ທັນເຫັນໜ້າພໍ່ໃໝ່ຢູ່ ພໍ່ລ້ຽງຢູ່ ລັກສະນະນີ້ ເພາະວ່າກໍກວ່າຈະໄດ້ກັບມາບ້ານຈັ່ງຊີ້ ກໍເພິ່ງຈະເຫັນເປັນຄັ້ງແລກຂອງຊ່ວງທີ່ຕົວເອງຢຸດງານ ແລ້ວກໍກັບມາທ່ຽວບ້ານນັ້ນເອງ. ແລ້ວທີນີ້ກໍຄຸຍກັນ ກໍດູເປັນກັນເອງດີ ສຳລັບຄັ້ງແລກທີ່ເຈີເນາະ ກໍດູເປັນກັນເອງດີ ເພາະວ່າທາງລູກສາວນີ້ກໍຖືແບບສະບາຍໆ ກໍວ່າຜົວແມ່ກໍເປັນພໍ່ລ້ຽງ ເຖິງຈະເປັນໄວລຸ້ນຫ່າງກັນບໍ່ມາກຈັ່ງຊີ້ ແຕ່ກໍບໍ່ເປັນຫຍັງຈັ່ງຊີ້ເນາະ ກໍເປັນທີ່ຮັບໄດ້ ຂໍໃຫ້ຢູ່ນຳກັນແລ້ວມີຄວາມສຸກ ເຂົາກໍບໍ່ໄດ້ຊີຣຽສອີ່ຫຍັງສຳລັບລູກນະ. ພໍທີນີ້ລູກຢູ່ໄດ້ປະມານອາທິດໜຶ່ງ ເພາະວ່າກັບມາກໍຊິປະມານຢູ່ປະມານອາທິດໜຶ່ງ ລູກກໍບອກວ່າ ອາທິດໜຶ່ງລູກກໍກັບ ຢູ່ວັນທີ 1 ວັນທີ 2 ຜ່ານໄປ ວັນທີ 1 ວັນທີ 2 ຜ່ານໄປ ຄືລູກສາວນະ ກໍມື້ນັ້ນເປັນດື່ມ ເພາະວ່າຕົວເອງມາກໍມີເພື່ອນມີຫຍັງມາຫາຈັ່ງຊີ້ ກໍມີການສະຫຼອງ ການດື່ມ ມີດື່ມມີຫຍັງ ກໍບໍ່ເຖິງຂະໜາດເມົາແຮງ. ແມ່ນະກໍເລີຍແບບວ່າແມ່ນັ້ນ ຄືແບບວ່າດື່ມແລ້ວອາການໜັກແລ້ວເມົາໄປ ເມົາແລ້ວກໍຫຼັບໄປຈັ່ງຊີ້ນະ. ສ່ວນລູກສາວບໍ່ເມົາແຮງ ກໍນັ່ງດື່ມຕໍ່ ພໍດີເພື່ອນນະກໍຂໍໂຕກັບ ກໍເຫຼືອແຕ່ເຈົ້າຂອງຈັ່ງຊີ້ ກັບພໍ່ລ້ຽງ ກໍດື່ມຕໍ່ຄຸຍກັນໄປ. ແລ້ວທີນີ້ລູກສາວນີ້ກໍເລີຍຊວນວ່າ ພໍ່ ເຮົາໄປຄຸຍກັນໃນຫ້ອງຕໍ່ໄປ ວ່າໄປຄຸຍກັນໃນຫ້ອງຕໍ່ໄປ ຄືວ່ານັ່ງນານແລ້ວຮູ້ສຶກວ່າປວດແອວ ປວດແອວແລ້ວຮູ້ສຶກແບບບໍ່ຄ່ອຍສະບາຍໂຕ ໄປນັ່ງຄຸຍກັນໃນຫ້ອງຕໍ່. ເຊິ່ງຕົວພໍ່ເນີ້ຍກະອຶ້ງໄປຊົ່ວຂະນະ ແລ້ວກະງົງໆ ຂະນະທີ່ຕົວເອງແບບວ່າດື່ມເຍອະພໍສົມຄວນຈັ່ງຊີ້ເນາະ ກະເມົາກະຫຍັງແດ່ ເຖິງຂະໜາດວ່າກໍບໍ່ເມົາໜັກແຮງ. ແລ້ວທີນີ້ກໍເດີນຕາມຫຼັງລູກສາວເຂົ້າໄປ ກໍເດີນຕາມຫຼັງລູກສາວເຂົ້າໄປໃນຫ້ອງ ເຂົ້າໄປກະພາສາຄົນຊາຍຍິງຢູ່ນຳກັນຈັ່ງຊີ້ເນາະ ດ້ວຍອາລົມທີ່ແບບເມົາຢູ່ແລ້ວຈັ່ງຊີ້ ກະຄືແບບວ່າກະມີອີ່ຫຍັງກັນນັ້ນລະ ເອົາງ່າຍໆ ຄືຊວນໄປມີອີ່ຫຍັງກັນນັ້ນລະ. ແລ້ວທີນີ້ຜ່ານໄປ ຄັ້ງນັ້ນຜ່ານໄປ ກໍຄືພໍຕ່າງຄົນຕ່າງແບບວ່າ ກະຕ່າງຄົນຕ່າງງຽບ ຕ່າງຄົນຕ່າງເສີຍ. ທຸກຢ່າງຜ່ານໄປ ຈົບໄປ ເອົາງ່າຍໆວ່າຜ່ານໄປແລ້ວກໍຈົບໄປ. ຕົວແມ່ກໍຕື່ນສ່າງເມົາມາຈັ່ງຊີ້ ກະບໍ່ຮູ້ວ່າໃຜໄປໃສແດ່ຈັ່ງຊີ້ເນາະ. ວັນນັ້ນຜ່ານໄປເປັນປົກກະຕິ ເປັນຊີວິດປົກກະຕິສຸກ ບໍ່ມີໃຜຮູ້ເລື່ອງອີ່ຫຍັງ ແມ່ກໍບໍ່ຮູ້ວ່າລະຫວ່າງຜົວກັບລູກນີ້ ມັນເກີດອີ່ຫຍັງຂຶ້ນ ນະຕອນນັ້ນ. ພໍເປັນຜ່ານໄປ 2 ວັນ ກໍໃກ້ລູກຊິກັບແລ້ວຈັ່ງຊີ້ເນາະ. ໃກ້ລູກຊິກັບແລ້ວ ແມ່ນັ້ນກໍເລີຍແບບວ່າ ຈະກັບແລ້ວ ໄປຫາອີ່ຫຍັງມາປາຕີ້ກັນດີກວ່າ ໄປຊື້ຂອງດີກວ່າຈັ່ງຊີ້ເນາະ. ລູກສາວກໍ ໂອ້ຍ ລູກຂີ້ກຽດໄປອະແມ່ ແລ້ວຊ່ວງນີ້ບ້ານເຮົາມັນອາກາດຮ້ອນເນາະ ອອກໄປກາງແດດລູກບໍ່ຊອບເລີຍ. ແມ່ກໍເລີຍ ບໍ່ເປັນຫຍັງ ແມ່ກໍເລີຍອອກໄປຊື້ເອງກໍໄດ້ຈັ່ງຊີ້ ແມ່ກໍໄປ. ແຕ່ວ່າຕົວຜົວບໍ່ໄດ້ໄປນຳ ແມ່ຊວນຜົວວ່າ ໄປຊື້ຂອງມາປາຕີ້ກັນ ເພາະວ່າລູກໃກ້ຊິກັບແລ້ວຈັ່ງຊີ້ ແບບວ່າຢາກຈະມີເປັນວັນພິເສດຄອບຄົວເຮົາຈັ່ງຊີ້ ສະຫຼອງກັນລັກສະນະນີ້ນະ. ກໍໄປ ຜົວກໍວ່າ ໂອ້ ບໍ່ໄປ ໃຫ້ເມຍໄປຄົນດຽວ ເມຍກໍໄປ ໄປຊື້ຂອງ. ແລ້ວທີນີ້ເມຍນະລືມກະເປົາຕັງ ຊິໄປຊື້ຂອງດັນລືມກະເປົາຕັງ ເພາະວ່າກະເປົາສະພາຍຕົວເອງກໍແບບເອົາອອກເອົາເຂົ້າ ເອົາເຂົ້າເອົາອອກ ສຳລັບກະເປົາຕັງເນາະ. ແລ້ວພໍເຈົ້າຂອງໄປຊື້ຂອງແລ້ວ ກະເປົາຕັງບໍ່ເອົາໄປ ເອົາແຕ່ກະເປົາສະພາຍໃຫຍ່ໄປຈັ່ງຊີ້ນະ. ພໍໄປເຖິງເຄິ່ງທາງ ເອົ້າ ຊິໄປເຕີມນ້ຳມັນ ລ້ຽວເຂົ້າປ້ຳ ເອົ້າ ໄປຫາກະເປົາຕັງບໍ່ເຫັນ ກໍເລີຍຍ້ອນກັບມາເລັວແດ່ ຄືຍ້ອນກັບມາເລັວແດ່ ກະຈອດລົດເນາະ ຈັ່ງໃດກໍບໍ່ຮູ້ ສ່ວນລູກກໍບໍ່ໄດ້ຍິນສຽງລົດຫຼືຈັ່ງໃດຈັ່ງຊີ້ ກໍເຂົ້າມາໃນບ້ານເພື່ອຈະເອົາກະເປົາຕັງ ກໍໄດ້ຍິນສຽງ ເພາະວ່າເດີນເຂົ້າມາເນາະ ປະຕູມັນກໍບໍ່ດັງແມ່ນບໍ່ ເປີດເຂົ້າມາ ແຢມເຂົ້າມາ ກໍເດີນປົກກະຕິ ເພາະມັນບ້ານເຈົ້າຂອງແມ່ນບໍ່ ກໍບໍ່ຕ້ອງມີຄວາມເກງອົກເກງໃຈກັບຄົນລີບຢູ່ແລ້ວຈັ່ງຊີ້ ກໍມຸ່ງຕົງເຂົ້າໄປເອົາກະເປົາເລີຍ. ພໍເດີນຜ່ານໜ້າຫ້ອງລູກປັບ ຫ້ອງລູກທີ່ລູກນອນ ໄດ້ຍິນສຽງເຂົາຄຸຍກັນ ສຽງຜູ້ຍິງ ແລ້ວກໍຕາມດ້ວຍສຽງຜູ້ຊາຍກະຊິບກັນຄຸຍກັນຈັ່ງຊີ້ນະ. ແມ່ກໍເລີຍຢືນຟັງ ຢຸດຊະງັກ ແລ້ວກໍຟັງວ່າ ເອົ້າ ລູກສາວເອົາໃຜມາບ້ານ ຄືມີສຽງຜູ້ຊາຍນຳ ມີທັງສຽງຜູ້ຍິງ ແລະ ສຽງຜູ້ຊາຍ. ລືມນຶກໄປວ່າບ້ານເຈົ້າຂອງນະ ກໍມີແຕ່ລູກກັບຜົວເທົ່ານັ້ນ ຈັ່ງຊີ້ນະ. ແມ່ນັ້ນຄິດວ່າລູກນະຊວນໃຜມາບ້ານ ຊວນຜູ້ຊາຍມາບ້ານ ຄືບໍ່ບອກຈັ່ງຊີ້ນະ. ແລ້ວອີກຢ່າງໜຶ່ງກໍຄືແບບວ່າ ຄືບໍ່ເກງໃຈແດ່ຈັ່ງຊີ້ເນາະ ຊິພາຜູ້ຊາຍມາບ້ານຈັ່ງຊີ້. ແມ່ກໍເລີຍໄປຫຍິບເອົາກະເປົາຕັງ ແລ້ວກໍຊິແບບເຄາະປະຕູວ່າ ລູກຢູ່ກັບໃຜຈັ່ງຊີ້ນະ. ຄືກຳລັງຈະເຄາະປະຕູ ມັນພັດແຢມອອກ ເພາະວ່າເຂົາບໍ່ໄດ້ລັອກ ປະຕູພັດແຢມອອກ ເຂົາບໍ່ໄດ້ລັອກ ແບບວ່າບໍ່ໄດ້ລັອກໄວ້ຈັ່ງຊີ້. ແມ່ກໍພວດພາດເປີດປະຕູເຂົ້າໄປດ້ວຍຄວາມສົງໄສແຫຼະວ່າ ຄຸຍກັບໃຜຜູ້ຊາຍຈັ່ງຊີ້ເນາະ ຄຸຍກັບໃຜຜູ້ຊາຍ ແຕ່ໃຈບໍ່ເຄີຍນຶກດອກວ່າຊິເປັນຜົວຕົວເອງ. ພໍເປີດປະຕູເຂົ້າໄປ ກໍເຫັນຕຳຕາວ່າລູກກັບຜົວຢູ່ນຳກັນໃນຫ້ອງ. ຄືຕົວແມ່ເນາະ ພໍເຫັນພາບບາດຕາແບບນີ້ ຜົວໃໝ່ເມຍໃໝ່ຊະດ້ວຍ ຢູ່ກັນຍັງບໍ່ທັນເຖິງປີເນາະ ກຳລັງຮັກກຳລັງແພງ. ສ່ວນຕົວເມຍຄືແບບວ່າ ສຳລັບຜູ້ຊາຍຄົນນີ້ນະ ຄືແບບເປັນຮັກທີ່ແບບ ໂອ້ຍ ທີ່ແບບວ່າຫຼົງແຮງກໍວ່າໄດ້. ກະຊວນທະເລາະ ແບບວ່າທະເລາະກັບລູກຢ່າງຮຸນແຮງເລີຍ ເຊິ່ງບໍ່ໄດ້ເວົ້າ ບໍ່ໄດ້ຄຸຍອີ່ຫຍັງກັບຜົວ ແຕ່ວ່າສ່ວນມາກຈະຄຸຍກັບລູກວ່າ ເປັນຫຍັງຄືເຮັດແບບນີ້. ກໍຮູ້ດີນີ້ ຄືພໍ່ ເຂົາເປັນພໍ່ລ້ຽງ ເປັນຜົວແມ່ ເປັນຫຍັງຄືເຮັດແບບນີ້? ຜູ້ຊາຍມາກມາຍ ໂຕບໍ່ແມ່ນຄົນຂີ້ຮ້າຍ ໂຕບໍ່ແມ່ນຄົນຂີ້ຮ້າຍ ເປັນຫຍັງຄືເຮັດເລື່ອງສາວໃນບ້ານໂຕເອງ? ເປັນຫຍັງຄືທຳໂຕໜ້າກຽດແບບນີ້ ຈັ່ງຊີ້ເນາະ. ຄືແບບແມ່ກະແບບວ່າດ່າໄປແບບຟັງແທບບໍ່ທັນ ຈັກອັນໃດເປັນອັນໃດແດ່ ດ້ວຍຄວາມແບບວ່າເສຍໃຈ ມັນເຈັບປວດ. ທີນີ້ລູກສາວກໍສວນຂຶ້ນມາວ່າ ແມ່ ອັນຂອງແຄ່ນີ້ກໍແບ່ງໆກັນຫັ້ນນະ ຢ່າໄປຄິດອີ່ຫຍັງຫຼາຍ ຢ່າໄປຄິດຫຍັງຫຼາຍ ມັນຂອງແຄ່ນີ້ ແມ່ຊິໄປຊີຣຽສອີ່ຫຍັງມາກມາຍແທ້. ພໍແລ້ວແລ້ວກໍຫັນຫຼັງໃຫ້ກັນແຄ່ນັ້ນເອງ ລູກກໍບໍ່ໄດ້ຄິດອີ່ຫຍັງ ບໍ່ໄດ້ຄິດວ່າຊິມາແຍ່ງມາຊິງຂອງແມ່ແບບທີ່ແມ່ຄິດດອກ. ລູກສາວກໍເວົ້າແບບບໍ່ໄດ້ຮູ້ສຶກຜິດ ແລ້ວກໍແບບສວນຂຶ້ນມາ ແບບເອົາງ່າຍໆກໍຄືແບບວ່າ ຖຽງແມ່ ພາສາບ້ານເຮົາກໍວ່າຖຽງແມ່ນັ້ນເນາະ ວ່າ ລູກບໍ່ໄດ້ຄິດຈະແຍ່ງຜູ້ຊາຍຄົນນີ້. ພໍເສັດແລ້ວ ຕ່າງຄົນຕ່າງໄປ ຫັນຫຼັງໃຫ້ກັນ ກໍແຄ່ນັ້ນເອງ. ແມ່ຊິໄປຄິດມາກອີ່ຫຍັງ? ແບ່ງໆກັນບ້າງ ຊົ່ວຄັ້ງຊົ່ວຄາວ. ໜູຢູ່ນີ້ກໍຢູ່ແຄ່ອາທິດດຽວ ດຽວກໍກັບແລ້ວ ແມ່ຊິໄປຄິດອີ່ຫຍັງມາກມາຍ? ເລື່ອງແຄ່ນີ້ເອງ. ຄືລູກສາວມອງວ່າ ເລື່ອງແຄ່ນີ້ເອງ ແມ່ຈະໄປຊີຣຽສອີ່ຫຍັງ? ແບ່ງບໍ່ໄດ້ບໍ່? ລັກສະນະນີ້ນະ ແບ່ງບໍ່ໄດ້ບໍ່? ລັກສະນະນີ້ ຈັ່ງຊີ້ເນາະ. ແລ້ວອີກຢ່າງໜຶ່ງຄືແບບວ່າ ລູກນັ້ນກໍບອກວ່າ ລູກເປັນຄົນສົ່ງ ສົ່ງເສຍລ້ຽງດູແມ່ກັບຜົວເນີ້ຍ ມາຕັ້ງມາກຕັ້ງມາຍແລ້ວ ແບ່ງລູກແຄ່ນີ້ບໍ່ໄດ້ບໍ? ຄືຄວາມໝາຍຂອງລູກເນາະ ວ່າ ແບ່ງລູກບໍ່ໄດ້ ແຄ່ນີ້ບໍ່ໄດ້ບໍ? ແຄ່ຊົ່ວຄັ້ງຊົ່ວຄາວເອງ ແຄ່ນຶກຢາກຈະລະບາຍ ບໍ່ໄດ້ຈິງຈັງອີ່ຫຍັງກັບຜູ້ຊາຍຄົນນີ້ດ້ວຍຊ້ຳໄປ ລູກກໍບອກແບບນີ້ເນາະ. ແລ້ວທີນີ້ລູກກໍຕໍ່ວ່າ ແມ່ຄວນຈະສອນຜົວຂອງແມ່ນັ້ນມາກກວ່າວ່າ ໃຫ້ສຳນຶກບຸນຄຸນລູກນີ້ໃຫ້ມາກໆ ເພາະວ່າລູກເປັນຄົນສົ່ງເສຍລ້ຽງດູ ທັງແມ່ ແລະ ກັບຜົວນີ້ຢູ່ກັນຢ່າງມີຄວາມສຸກ ບໍ່ໄດ້ເຄີຍໄດ້ອົດໄດ້ຢາກ ສົ່ງເງິນໃຫ້ໃຊ້ທຸກເດືອນ ສົ່ງເງິນໃຫ້ໃຊ້ທຸກເດືອນ ເຖິງລູກບໍ່ໄດ້ຢູ່ນຳກັນ ລູກກໍຮູ້ ຜູ້ຊາຍຄົນນີ້ເຂົ້າມາຢູ່ໃນຊີວິດແມ່ນີ້ ບໍ່ໄດ້ເຮັດອີ່ຫຍັງ ຢູ່ແບບມີຄວາມສຸກ ລູກຕ່າງຫາກທີ່ເປັນຄົນລຳບາກ ສົ່ງເສຍລ້ຽງດູແມ່ກັບຜົວເນີ້ຍ ຄວນຈະສອນໃຫ້ເຂົາຮູ້ສຶກເຖິງບຸນຄຸນຂອງລູກໃຫ້ມາກໆ ສຳນຶກບຸນຄຸນຂອງລູກໃຫ້ມາກໆ ຈະດີກວ່າ ເອົາເວລາໄປຄິດເລື່ອງນັ້ນດີກວ່າ. ຕົວລູກກໍສວນໄປແບບນີ້ ແມ່ກໍໄດ້ແຕ່ອ້າປາກຄ້າງວ່າ ເອົ້າ ລູກຄືເວົ້າແບບນີ້ ຈັ່ງຊີ້ນະ. ເຖິງລູກບໍ່ໄດ້ຢູ່ນຳ ລູກກໍຮູ້ວ່າຜູ້ຊາຍຄົນນີ້ບໍ່ເຄີຍ ຕັ້ງແຕ່ມາຢູ່ກັບແມ່ນີ້ ບໍ່ເຄີຍໄດ້ອອກຈາກບ້ານໄປທຳງານ ບໍ່ເຄີຍໄດ້ໄປຫາເງິນມາໃຫ້ແມ່ໃຊ້ຈັກບາດ. ທຸກບາດທຸກສະຕາງລ້ວນແຕ່ເປັນເງິນທີ່ລູກສົ່ງມາໃຫ້ແມ່ໄປປົນເປື້ອນເຂົາໃຫ້ມີຄວາມສຸກ. ແບ່ງລູກແຄ່ນີ້ບໍ່ໄດ້ບໍ? ແຄ່ຊົ່ວຄັ້ງຊົ່ວຄາວ ລູກມາແຄ່ອາທິດດຽວ ແລ້ວລູກກໍກັບ ບໍ່ກີ່ມື້ລູກກໍກັບແລ້ວ ຈັ່ງຊີ້ເນາະ. ຄືແມ່ນະກໍແບບໄປຕໍ່ບໍ່ໄດ້ ໄປຕໍ່ບໍ່ໄດ້ ຄືແບບວ່າຢືນອ້າປາກຄ້າງ. ພໍລູກສວນຂຶ້ນມາ ບາດນີ້ຢືນອ້າປາກຄ້າງ. ຜົວແມ່ນະບໍ່ໄດ້ມີປະໂຫຍດອີ່ຫຍັງ ເຂົາມີໜ້າທີ່ບໍ່ໄດ້ເຮັດອີ່ຫຍັງໃຫ້ແມ່ມີຄວາມສຸກ ບໍ່ໄດ້ໄປຫາເງິນມາໃຫ້ແມ່ໃຊ້ ປົນເປື້ອນເຮັດຫາຄວາມສຸກໃຫ້ແມ່ເລີຍ ນອກຈາກກິນ ຂີ້ ສີ ນອນ ເທົ່ານັ້ນລະແມ່ ຢ່າຊິໄປຫວງມັນຫຼາຍ ຢ່າຊິໄປໃຫ້ຄວາມສຳຄັນ ຢ່າຊິໃຫ້ຄວາມສຳຄັນເຂົາມາກຂະໜາດນັ້ນ. ຄືລູກກໍພະຍາຍາມແບບວ່າສວນມາແບບແຕ່ລະຢ່າງ ໃນຄວາມຮູ້ສຶກຜິດກະບໍ່ໄດ້ຮູ້ສຶກຜິດຈັ່ງຊີ້ນະ ກະຄວາມຄິດອີ່ຫຍັງຂອງລູກກໍບໍ່ຮູ້ ເພາະວ່າມັນກະຈະໂທດຄົນຄົນດຽວບໍ່ໄດ້ເນາະ ຜູ້ຍິງທັງຜູ້ຊາຍ ຖ້າເກີດວ່າໃຈບໍ່ຕົງກັນ ມັນກະເປັນໄປບໍ່ໄດ້ແມ່ນບໍ່ລະ? ມັນກະທັງສອງຝ່າຍນັ້ນລະ. ສ່ວນໂຕແມ່ໄດ້ຍິນລູກເວົ້າແບບນີ້ເນາະ ແມ່ກະເດີນໜີ ແມ່ກະເດີນໜີ ບໍ່ໂຕ້ຕອບ ບໍ່ໂຕ້ຕອບສັກຄຳ ກະບໍ່ຮູ້ວ່າຊິໂທດໃຜດີ ລະຫວ່າງລູກ ຖ້າວ່າເກີດວ່າລູກຕົວເອງເປັນໃຈ ຜົວບໍ່ເປັນໃຈ ມັນກະເປັນໄປບໍ່ໄດ້ ແລ້ວທີ່ລູກເວົ້າມາ ມັນກະຖືກແທບທັງໝົດ ເພາະວ່າຜົວຕົວເອງມາຢູ່ ຄືຜົວມາຢູ່ນຳນີ້ກະຈິງ ບໍ່ເຄີຍໄດ້ໄປທຳງານ ບໍ່ເຄີຍໄດ້ຫາເງິນເຂົ້າບ້ານສັກບາດ ທຸກຢ່າງກະເປັນເງິນເມຍ ກະຄືເວົ້າງ່າຍໆວ່າ ມາໃຫ້ເມຍປົນເປື້ອນທຸກຢ່າງ ບໍ່ວ່າຈະເປັນເລື່ອງເງິນໃຊ້ ກິນຢາກ ທຸກຢ່າງເນາະ. ກ່ອນໜ້ານີ້ ຜົວຈະເປັນຄົນທີ່ທຳງານແບບຮັບຈ້າງ ຫາເຊົ້າກິນຄ່ຳ ຄ່າແຮງວັນລະບໍ່ກີ່ຮ້ອຍ ແລ້ວວ່າພໍທີນີ້ພໍໄດ້ມາຢູ່ກັບເມຍນີ້ ຊີວິດກະສະບາຍຂຶ້ນ ກະຢ່າງທີ່ລູກວ່ານັ້ນແຫຼະ ເພາະວ່າລູກສົ່ງມາໃຫ້ເງິນໃຊ້ຕະຫຼອດທຸກເດືອນ ທຸກເດືອນ ໃຊ້ບໍ່ທັນເບິດ ລູກກະສົ່ງມາແລ້ວ ສິ້ນເດືອນປຸບລູກສົ່ງມາ ບໍ່ເຄີຍຂາດ. ແລ້ວທີນີ້ຄວາມສະໜຸກສະບາຍເນາະ ຂອງຜົວນະ ບໍ່ຕ້ອງໄປ ບໍ່ຕ້ອງອອກຈາກບ້ານ ບໍ່ຕ້ອງໄປເຮັດຫຍັງ ບໍ່ຕ້ອງໄປລຳບາກຕາກຕຳຄືແຕ່ກ່ອນ ກິນແລ້ວກະນອນ ຄືເຂົາວ່ານັ້ນລະ ຄືຄວາມສຸກ ກະເປັນໄປໄດ້ວ່າຜົວນີ້ບໍ່ໄດ້ຮັກແບບຈິງຈັງ ບໍ່ໄດ້ຄິດວ່າຮັກ ຫຼືວ່າສະເໜ່ຫາອີ່ຫຍັງມາກມາຍດອກ ຄືອາໄສວ່າຄວາມສະບາຍ ຄວາມສະບາຍ ບໍ່ຕ້ອງໄປເໜື່ອຍ ບໍ່ຕ້ອງໄປທຳງານ ບໍ່ຕ້ອງໄປດີ້ນລົນ ຄືຈັ່ງກັບຊີວິດເຈົ້າຂອງ ຫາລ້ຽງປາກລ້ຽງທ້ອງໄປແຕ່ລະວັນ ພໍມາຢູ່ກັບເມຍນີ້ ບໍ່ຕ້ອງເຮັດຫຍັງເລີຍ ບໍ່ຕ້ອງເຮັດຫຍັງເລີຍ ນອນ ກິນ ແຄ່ນັ້ນ ຊີວິດດີ ເບິດຫັ້ນກະຂັບລົດໄປເລາະໄປທ່ຽວ ເພາະວ່າມີຄົນສົ່ງເສຍ ສົ່ງເງິນໃຫ້ຢູ່ຕະຫຼອດ. ອັນຄັນຊິແມ່ຊິຖຽງ ຫຼືວ່າທັກທ້ວງໄປທີ່ລູກເວົ້າ ມັນກະຈິງທຸກຢ່າງ ແມ່ກະເລີຍຍອມກົ້ມໜ້າເດີນໜີ ຄືຮັບບໍ່ໄດ້ມັນກະຕ້ອງຮັບ ເພາະວ່າທີ່ລູກເວົ້າມັນກະຈິງ ແຕ່ວ່າກະຊິໃຊ້ຜົວຄົນດຽວກັນກັບແມ່ບໍ? ອາດຊິວ່າຈັ່ງຊັ້ນກໍໄດ້ ແຕ່ວ່າລູກກໍມາແຄ່ຊົ່ວຄາວ. ກໍຄິດໄປອີກວ່າ ໂອ້ ລູກກໍມາແຄ່ຊົ່ວຄາວ ດຽວໆມັນກໍໜີແລ້ວລະ ແມ່ກໍຄິດໄປ ເພາະວ່າຄັນຊິຕັດຂາດຜົວບໍ ເຈົ້າຂອງກໍຍັງຮັກ ເພາະວ່າຂອງຜົວໃໝ່ເມຍໃໝ່ເນາະ ຜົວໃໝ່ເມຍໃໝ່ກໍຍັງຮັກ ກໍບໍ່ທັນຢາກເລີກຢາກລາຈັ່ງຊີ້ ເອົາກັນເຖິງບໍ່ກີ່ເດືອນ ບໍ່ທັນພໍປີ ແຕ່ວ່າກໍມາເກີດເລື່ອງນີ້ກັບລູກກ່ອນ ພໍລູກມາຢ້ຽມບ້ານ ກໍເລີຍມີເລື່ອງສາວໃນບ້ານເກີດຂຶ້ນ ເພາະວ່າລູກກະທຳງານເປັນສາວບາເນາະ ມັນກໍເລີຍແບບວ່າບໍ່ໄດ້ແຫນຫວງເລື່ອງຄວາມ ຈັ່ງໃດອະ ບໍ່ໄດ້ແຫນຫວງຄວາມ ບໍ່ໄດ້ສົນໃຈກັບຄວາມເໝາະສົມອີ່ຫຍັງຈັ່ງຊີ້ ເວົ້າງ່າຍໆ ເປັນເລື່ອງທຳມະດາ ຊິມີຄວາມສຳພັນອີ່ຫຍັງກັບໃຜ ຊິມີຫຍັງກັບໃຜຈັ່ງຊີ້ນະ ຄືລູກສາວກໍປະສົບການຮອບດ້ານ ກໍຖືວ່າມັນເປັນເລື່ອງປົກກະຕິ ເປັນເລື່ອງທຳມະດາ ນາງກໍຖືວ່າເປັນເລື່ອງທຳມະດາຈັ່ງຊີ້. ສຳລັບແມ່ກໍລຳບາກໃຈ ແຕ່ຄິດວ່າ ອີກບໍ່ກີ່ມື້ລູກກໍກັບແລ້ວລະ ປ່ອຍໆໄປ ປີໜຶ່ງເຈີກັນຄັ້ງໜຶ່ງ ປີໜຶ່ງເຈີກັນຄັ້ງໜຶ່ງ ຊ່າງຫົວມັນເຖາະ ຄືແບບງ່າຍໆວ່າພະຍາຍາມລືມ ພະຍາຍາມລືມເລື່ອງທີ່ມັນເກີດຂຶ້ນ ບໍ່ຢາກເສຍໃຜສັກຄົນໜຶ່ງ ຖ້າເກີດຊິມີບັນຫາຈົນແບບແຕກຄໍກັນກັບລູກຈັ່ງຊີ້ ຊີວິດກໍຊິລຳບາກໄປໜ້າ ເພາະວ່າຄືທຸກຢ່າງກໍຄືລູກຊັບພອດທຸກຢ່າງເນາະ ແລ້ວອີກຢ່າງໜຶ່ງຈະເລີກກັບຜົວກໍບໍ່ໄດ້ ເຈົ້າຂອງກໍຍັງຮັກຫຼາຍ ເພາະວ່າເພິ່ງຈະແຕ່ງ ເພິ່ງຈະຢູ່ນຳກັນຈັ່ງຊີ້ ເພິ່ງຈະມາຢູ່ນຳກັນ ຈະເອົາງ່າຍໆກໍຮັກນັ້ນລະ. ສະຫຼຸບກໍຄືແມ່ກໍຕ້ອງຍອມກົ້ມໜ້າ ກົ້ມໜ້າຮັບສິ່ງທີ່ມັນເກີດຂຶ້ນ ກໍຄິດໄດ້ແຄ່ວ່າ ອີກບໍ່ກີ່ມື້ລູກກໍກັບແລ້ວ ຊ່າງມັນ ປ່ອຍມັນໄປເຖາະ ກໍຄືໃຫ້ມັນຢູ່ກັນໄດ້ ບໍ່ຕ້ອງສູນເສຍຝ່າຍໃດຝ່າຍໜຶ່ງໄປ ອັນໃດກໍຊ່າງມັນຈັ່ງຊີ້ເນາະ. ຄືຈັ່ງໃດອະ ໃນຊ່ວງເວລາທີ່ຄົນກາງ ຖ້າຊິເວົ້າເຖິງຄົນກາງ ຄືບໍ່ຢາກເສຍໃຜສັກຄົນໜຶ່ງ ລູກກໍບໍ່ຢາກເສຍ ຄວາມເປັນຈິງທີ່ເຂົາເວົ້າມັນກໍຈິງ ຖືກທັງໝົດ ກໍບໍ່ຢາກເສຍ ຜົວກໍບໍ່ຢາກເລີກ ເພາະວ່າເພິ່ງຈະມາຢູ່ນຳກັນ ກໍຍັງຮັກຍັງແພງ ອີກຢ່າງໜຶ່ງກໍຄືວ່າບໍ່ໄດ້ມີບັນຫາໃນເລື່ອງການເງິນ ບໍ່ໄດ້ດີ້ນຮົນ ບໍ່ໄດ້ເໜື່ອຍ ຄືໃຊ້ຊີວິດແບບລັນລາສະບາຍໆ ແມ່ນບໍ່ເຮັດຫຍັງກໍມີເງິນໃຊ້ຈັ່ງຊີ້ ມັນກໍເລີຍບໍ່ມີບັນຫາລະຫວ່າງຜົວກັບເມຍທີ່ຕ້ອງຜິດໃຈ ຫຼືວ່າໄປກັນບໍ່ລອດຈັ່ງຊີ້ ກໍບໍ່ຢາກເລີກ ກໍເລີຍຍອມຢູ່ແບບນີ້ແຫຼະ ປີລະຄັ້ງປີລະຫົນມັນເຈີກັນ ບໍ່ເປັນຫຍັງດອກ ບໍ່ໄດ້ຢູ່ນຳກັນຊຸມື້ ກະທຳເປັນລືມໆໄປ ຮັບໄດ້ ຢູ່ໄປເນາະ. FC ທຸກຄົນຮູ້ວ່າໃຜໄດ້ຟັງຄລິບນີ້ແລ້ວນະຄະ ມີຄວາມຄິດເຫັນຈັ່ງໃດ ຄອມເມັນມາພູດຄຸຍກັນໄດ້ນະຄະ. ເຈີກັນຄລິບໜ້າ ດູວ່າພູຊິມີເລື່ອງລາວຫຍັງມາເລົ່າສູ່ຟັງອີກເນາະ. ຂອບຄຸນທຸກການຮັບຊົມນະຄະ. ສະຫວັດດີຄ່ະ.